ມື້ນີ້ກໍໄດ້ພາທຸກໆທ່ານມາເບິ່ງຖ້ຳອີກສຳຄັນອີກແຫ່ງໜຶ່ງເນາະ, ພາທ່ານທັງຫຼາຍມາຢ້ຽມ ມາເບິ່ງສຳຫຼວດຖ້ຳ ເອີ້ນວ່າຖ້ຳອິນທະສາລະ. ເປັນຖ້ຳທີ່ພະພຸດທະອົງຊົງໂຜດ ຫຼືວ່າເທດສະໜາໃຫ້ທ້າວສັກກະ ກໍຄືພະອິນນັ້ນເອງ ຟັງທຳ ແລ້ວພະອິນກໍໄດ້ບັນລຸເປັນພະໂສດາບັນ. ເຊິ່ງເປັນຖ້ຳທີ່ສຳຄັນທີ່ສຸດອີກຖ້ຳໜຶ່ງຂອງພະອິນ. ເພາະເຫດໃດ? ເພາະວ່າເປັນຖ້ຳທີ່ພະອິນນັ້ນໄດ້ຕາຍແລ້ວກໍເກີດໃໝ່. ຂະນະນັ້ນພະອິນນີ້ ພະອິນຢູ່ເທິງສະຫວັນຊັ້ນດາວະດຶງນີ້ ເກີດອາສະນະນີ້ແຂງຂຶ້ນ ຫຼືວ່າຮ້ອນຂຶ້ນ ຄືພະອິນຮູ້ວ່າຕົວເອງນີ້ເບິດບຸນ ໃກ້ຈະຕາຍແລ້ວ ໃກ້ຈະຕາຍແລ້ວ ກໍເລີຍຫາທາງດັບໄຟຄວາມຮ້ອນນັ້ນ ທີ່ເກີດຂຶ້ນໃນອາສະນະຂອງຕົວເອງ ຫຼືໃນໃຈຂອງຕົວເອງ ກໍເຮັດໃຫ້ຕົວເອງນີ້ຫາທາງທີ່ຈະດັບໄຟ ຄືຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍນັ້ນ ຈຶ່ງໄດ້ນຶກເຖິງພະສຳມາສຳພຸດທະເຈົ້າ ກໍໄດ້ລົງມາສູ່ໂລກມະນຸດ. ພະພຸດທະອົງກໍຊົງຢູ່ໃນພູເຂົາຄິດສະກູດແຫ່ງນີ້ ເຊິ່ງພະອົງຊົງປະທັບຢູ່ເທິງຄິດສະກູດ. ພະອິນກໍໄດ້ມາເຂົ້າເຝົ້າອົງສົມເດັດພະສຳມາສຳພຸດທະເຈົ້າຢູ່ໃນ ເອີ້ນວ່າຖ້ຳນັ້ນ ເອີ້ນວ່າຖ້ຳອິນທະສາລະ ເພາະວ່າເປັນຖ້ຳຂອງພະອິນ. ແທ້ຈິງບໍ່ໄດ້ເອີ້ນວ່າຖ້ຳອິນທະສາລະດອກ ເພາະວ່າເປັນແຫ່ງທີ່ພະອິນຊົງເກີດ ກໍເລີຍຕັ້ງຊື່ວ່າອິນທະສາລະເຂບ ຫຼືວ່າອິນທະສາລະ. ພະອິນກໍໄດ້ມາຖາມບັນຫາ ຖາມບັນຫາພະສຳມາສຳພຸດທະເຈົ້າຂອງເຮົາ ພະອົງກໍຊົງໄດ້ຕອບ ເທດສະໜາໂຜດ. ຂະນະນັ້ນພະອິນກໍໄດ້ຕາຍລົງ ໄດ້ຕາຍລົງແລ້ວກໍເກີດໃໝ່ ເກີດໃໝ່ແລ້ວກໍໄດ້ບັນລຸເປັນໂສດາບັນ. ຄືເທວະດາຕາຍນີ້ ເຂົາເຈົ້າຈະຕາຍປັບແລ້ວກໍເກີດປັບເລີຍ ພວກເທວະດານີ້ ແລ້ວກໍເກີດເປັນໂອປະປາຕິກະ ຄືເກີດແບບ ເກີດຂຶ້ນໃຫຍ່ໆເລີຍ ກໍເປັນພະອິນຄືເກົ່າ. ເທວະດາທັງຫຼາຍຟັງ ເທວະດາທັງຫຼາຍຫຼາຍໝື່ນຫຼາຍແສນມາຟັງ ເຊິ່ງເປັນບໍລິວານຂອງພະອິນ ບໍ່ຮູ້ວ່າພະອິນຕາຍ ແຕ່ພະອົງຊົງຮູ້ວ່າພະອິນໄດ້ຕາຍລົງ ແລ້ວກໍເກີດໃໝ່ ເພາະວ່າເບິດບຸນແລ້ວເດ້ ໄດ້ຟັງທຳ ແລ້ວເກີດເປັນພະອິນໃໝ່ອີກຄັ້ງ. ພະອິນກໍເລີຍໄດ້ຊີວິດໃໝ່ Be careful. ໄດ້ຊີວິດໃໝ່ ໄດ້ຊີວິດໃໝ່ຂຶ້ນມາ ແລ້ວກໍໄດ້ບັນລຸທຳເປັນພະໂສດາບັນ ຈຶ່ງຊື່ວ່າອິນທະສາລະ. ຖ້ຳອິນທະສາລະເປັນຖ້ຳທີ່ພະອິນຊົງ ເອີ້ນວ່າເປັນບຸນຄຸນຂອງພະອິນທີ່ໄດ້ພົບພະສຳມາສຳພຸດທະເຈົ້າ. ສະນັ້ນແລ້ວ ຖ້າບໍ່ມີພະພຸດທະເຈົ້ານີ້ ພະອິນກໍຈະໄດ້ບໍ່ໄດ້ມາເກີດເປັນພະອິນຄືເກົ່າ. ອາດຈະໄປເກີດເປັນມະນຸດ ຫຼືວ່າແລ້ວແຕ່ຍະຖາກຳ. ເທວະດານີ້ສາມາດຕົກນະລົກໄດ້ຖ້າວ່າຕາຍ, ແຕ່ວ່າພະພົມນີ້ ຖ້າວ່າເບິດບຸນ ພະພົມນີ້ເບິດ ເສື່ອມອຳນາດຈາກຊານ ແລ້ວກໍສາມາດບໍ່ໄດ້ລົງເກີດໃນທຸກຄະຕິ ແຕ່ຈະເກີດເປັນມະນຸດ ແລ້ວແຕ່ສະຖາ ແລ້ວແຕ່ກຳເນາະ ເກີດເປັນມະນຸດ ເກີດເປັນເທວະດາ. ແຕ່ພະອິນ ພວກພະອິນ ຫຼືວ່າພວກເທວະດານີ້ ເມື່ອຕາຍໄປແລ້ວ ຖ້າສິ້ນບຸນນີ້ຈະລົງສູ່ນະລົກທັນທີເລີຍ. ກໍເພາະພວກເທວະດານີ້ ຖ້າວ່າບໍ່ມີຍົດໃຫຍ່ນີ້ ແມ້ແຕ່ມີຄວາມໂກດ ມີຄວາມໂກດ ມີຄວາມກຽດໜ້ອຍໜຶ່ງ ເກີດຄວາມອິດສາລິດສະຍາຜູ້ອື່ນ ກໍຈະເຮັດໃຫ້ຕາຍລົງທັນທີເລີຍ. ພວກເທວະດານີ້ ເອີ້ນວ່າມະໂນປະໂທສິກະ ເທວະດາທີ່ຕາຍເພາະຄວາມໂກດ ໄປເຫັນວິມານຂອງຄົນອື່ນແລ້ວເກີດຄວາມລິດສະຍາອິດສາ ແລ້ວກໍໄປມີຄວາມໂກດເກີດຂຶ້ນ ຄືໂກດທັງສອງຝ່າຍ ເຫັນກັນແລ້ວໂກດທັງສອງຝ່າຍ ຮູ້ສຶກມີຄວາມໂກດ ມີຄວາມອິດສາລິດສະຍາ ກໍເຮັດໃຫ້ບຸກຄົນເທວະດາເຫຼົ່ານັ້ນຕາຍທັນທີເລີຍ ຕາຍ ບາງທີກໍຕົກນະລົກເພາະຄວາມໂກດ. ນີ້ແຫຼະ ພະອິນກໍລາວເປັນຜູ້ມີຍົດໃຫຍ່ເນາະ ເມື່ອຈະຕາຍນີ້ກໍຈະໄດ້ມີນິມິດ ເອີ້ນວ່ານິມິດເກີດຂຶ້ນ. ນິມິດກໍຄືມີເຫື່ອ ມີໄຂ່. ປົກກະຕິແລ້ວເທວະດາຈະບໍ່ມີເຫື່ອ ແລ້ວກໍດອກໄມ້ປະດັບຕາມສວນ ຕາມວິມານຂອງຕົວເອງກໍຈະບໍ່ຫ່ຽວແຫ້ງ. ແຕ່ວ່າມາມື້ນັ້ນຮູ້ສຶກວ່າຫ່ຽວແຫ້ງຂຶ້ນ ຫ່ຽວແຫ້ງ. ນີ້ຄືເທວະດາຍົດໃຫຍ່ ຈະມີນິມິດປາກົດ ນິມິດປາກົດເຄື່ອງໝາຍບອກຂ້າງແນ່ ຕົວເອງຈະຕາຍ. ສະນັ້ນແລ້ວ ພະອິນຈຶ່ງຢ້ານຕາຍ ຈຶ່ງຢ້ານຕາຍ. ແຕ່ວ່າຫາໃນໃສທີ່ຈະ ຄົນທັງຫຼາຍໃນໂລກ ຫຼືວ່າພະອິນພະພົມ ຈາກຈັກກະວານອື່ນ ກໍຫາບໍ່ພົບວ່າ ຄົນທີ່ຈະມາດັບຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍໄດ້ ກໍຫາບໍ່ພົບ. ກໍເລີຍນຶກເຖິງວ່າມີຄົນດຽວນີ້ແຫຼະ ມີມະຫາບຸລຸດຄົນດຽວ ເປັນບຸກຄົນທີ່ເອກຂອງໂລກ ກໍຄືພະສຳມາສຳພຸດທະເຈົ້າ ຢູ່ໂລກມະນຸດ ເປັນບຸກຄົນດຽວ ເອີ້ນວ່າເປັນພະອະລະຫັນ ຜູ້ໄກຈາກກິເລດ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ. ມີພຽງຜູ້ດຽວເທົ່ານີ້ທີ່ຈະດັບຄວາມຕາຍຂອງລາວໄດ້ນະ ຄວາມຕາຍຂອງພະອິນໄດ້. ເມື່ອຄິດດັ່ງນັ້ນແລ້ວກໍຈຶ່ງຕຽມເຄື່ອງສັກກາລະບູຊາ ແລະ ເຊີນເອົາເທວະດາທັງຫຼາຍລົງມາເຂົ້າເຝົ້າທູນຖາມບັນຫາ ຟັງທຳ ເພື່ອຈະດັບຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍຂອງຕົວເອງນັ້ນ ໃຫ້ຫາຍໝົດໄປ. ກໍເລີຍລົງມາຢູ່ໃນຖ້ຳນີ້ ພະພຸດທະອົງກໍຊົງມາພົບ ແລ້ວກໍໄດ້ຕອບຖາມບັນຫາກັນ. ເມື່ອສິ້ນສຸດບັນຫານັ້ນ ພະອິນກໍໄດ້ບັນລຸເປັນພະໂສດາບັນ ພ້ອມດ້ວຍເທວະດາຫຼາຍໂກດ. ອັນນີ້ກໍຄືມັນເປັນແບບ ເປັນແບບທະເລສາບທີ່ເຂົາຂັ້ນໄວ້ ເປັນແມ່ນ້ຳ.